ກະຕຸກຢູ່ຫັ້ນເດີ ໂຕບ່ອນ ໂຕອ້າຍວ່າຊິເຮັດອັນປິດເປີດເພື່ອບໍ່ໃຫ້ຖືກນ້ຳ. ມັນມີສັງກະສີ ສັງກະສີກໍໄດ້. ມັນໃຫຍ່ເດ້. ແຕ່ວ່າສາກໄຟ ສາກໂທລະສັບ ສາກຫຍັງໄດ້ເບິດລະບັດນີ້. ໂອເຄ ພີ່ນ້ອງ ຖືວ່າສຳເລັດການແລ່ນໄຟມື້ນີ້. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ມື້ນີ້ກໍມາສືບຕໍ່ຢູ່ບ້ານຄືເກົ່າພີ່ນ້ອງເອີຍ. ແຕ່ວ່າກໍຊິໄດ້ມາແລ່ນສາຍໄຟພີ່ນ້ອງ ໄດ້ອັບເດດເບິ່ງວ່າຕອນເຊົ້າມື້ນີ້ທາງທີມງານຊ່າງເພິ່ນໄດ້ເຮັດຫຍັງແດ່ພີ່ນ້ອງເນາະ. ສາຍໄຟໃນບ່າວຕູນກໍໃຫ້ບ່າວນົງເພິ່ນມາໃສ່ແລ້ວ ແຕ່ວ່າບ່າວນົງເພິ່ນຢາກຄາແດ່ຈັກໜ່ອຍ ເພິ່ນໄດ້ຕັ້ງຊ່າງເພິ່ນ ເພິ່ນວ່າຟ້າວ ເພິ່ນຢາກໃສ່ ເພິ່ນກໍເລີຍວ່າຊິແລ່ນເອງເລີຍ ເພິ່ນວ່າ. ບ່າວຕູນນີ້ຍອມ ບໍ່ກ້າແລ່ນພີ່ນ້ອງ ຢ້ານມັນຜິດມັນພາດຈັ່ງຊີ້ຈັ່ງຊັ້ນ ໃຫ້ເພິ່ນຊະ ເພິ່ນຜູ້ຮູ້ຊະ ຊ່າງເພິ່ນເຄີຍແລ່ນເຄີຍຕໍ່ໄຟ. ເທາະ ພີ່ນ້ອງ ນີ້ ໃຫ້ເພິ່ນສືບຕໍ່ພາລະກິດ. ອັນນີ້ສາຍໄຟນີ້ບ່າວຕູນຊື້ລ້ານຫ້າພີ່ນ້ອງ 50 ເມັດ. ອູ້ຍ ແຕ່ວ່າແພງເລີຍ ແພງສຳລັບບ່າວຕູນແຫຼະພີ່ນ້ອງ. ນີ້ ສະບາຍດີເດີ ອ້າຍແນງເດີ. ເດີ ເອົາ ເບິ່ງຂຸມໄດ້ແລ້ວບໍ່? ເພາະວ່າໃຫ້ນ້ອງໆເພິ່ນຂຸດມື້ວານນີ້. ດຽວນ້ອຍຊິໄປອັບເດດເບິ່ງວ່າທາງອ້າຍແດງເພິ່ນຂຸດໄດ້ສ່ຳໃດ. ແລ້ວກໍມື້ນີ້ບ່າວຕູນກໍມີແຜນວ່າຊິໄປບ້ານນ້ອງລອຍເດີພີ່ນ້ອງເດີ. ຫຼັງຈາກທີ່ອັບເດດຢູ່ນີ້ແລ້ວກໍຊິໄປບ້ານນ້ອງລອຍ ເພາະວ່າຢູ່ນີ້ນະໜ້າຈະບໍ່ມີແລ້ວ ເພາະວ່າເພິ່ນຊິຖາມຫຍັງເຮົານະ. ກໍຄືຕອນມື້ວານນີ້ເພິ່ນຫາກຊິຖາມບອກແບບໃດ ມັກແບບໃດ ເພິ່ນຈະຖາມເຮົາມັກຢູ່ບ່ອນໃດຫັ້ນນະ. ຕອນມື້ວານນີ້ເພິ່ນຈະຖາມທາງຊ່າງເພິ່ນ ແຕ່ວ່າບັດນີ້ເພິ່ນຮູ້ແລ້ວ ວິທີເຮັດແນວໃດ ບ່ອນເຮັດແນວໃດ ແບບແນວໃດ ຂຸດສ່ຳໃດ ເພາະວ່າເຮົາຮຽບຮ້ອຍແລ້ວ ບອກເປັນທີ່ຮຽບຮ້ອຍແລ້ວ ມີແຕ່ເພິ່ນຈະດຳເນີນເລີຍ. ກະບ່າວຕູນກະອັບເດດຢູ່ນີ້ແລ້ວ ກະຊິໄດ້ອອກເດີນທາງໄປບ້ານນ້ອງລອຍ ເພາະວ່າຢູ່ບ້ານນ້ອງລອຍກະໄດ້ຮັບ ເພິ່ນວ່າງົບຫຼັກໆນີ້ແມ່ນນຳບ່າວຕູນ ທີ່ມີລົກງົບຫັ້ນນະ ງົບສຳລັບຫ້ອງນ້ຳນ້ອງເພິ່ນ ແລ້ວກະ ອັນນ່າ ມື້ວານນີ້ທາງທີມງານກະໄດ້ເອົາປອກລົງແລ້ວພີ່ນ້ອງເອີຍ ປອກລົງແລ້ວສາມປອກ ເພາະວ່າພໍ່ນ້ອງລອຍເພິ່ນໄດ້ຂຸດໄວ້ຮຽບຮ້ອຍຂຸມຫັ້ນນະ. ທີ່ຈິງນີ້ຄິດວ່າເພິ່ນຍັງບໍ່ທັນໄດ້ຂຸດ ກະໃຫ້ທີມງານເພິ່ນໄປຂຸດ ບ່າວມິກບ່າວຊາຍ ແຕ່ວ່າດີແລ້ວທາງພໍ່ເພິ່ນຂຸດ ເພາະວ່າບ່າວຕູນກໍໄດ້ບອກນຳແມ່ນ້ອງລອຍວ່າ ຖ້າພໍ່ເພິ່ນມາບອກພໍ່ເພິ່ນຂຸດເລີຍເດີ ເພື່ອເປັນການບໍ່ເສຍເວລາ ໃຫ້ນ້ອງເພິ່ນໄດ້ຫ້ອງນ້ຳໄວໆ ກໍວ່າຈັ່ງຊັ້ນພີ່ນ້ອງເນາະ. ໂອເຄພີ່ນ້ອງ ມີແຕ່ວ່າໄປເບິ່ງທາງອ້າຍຕຸ້ຍເພິ່ນຂຸດ ເອີຍ ອ້າຍຕຸ້ຍເພິ່ນຕໍ່ໄຟ ໄປ. ນີ້ ທາງອ້າຍຕຸ້ຍເພິ່ນກໍຍັງອັນຕໍ່ໄຟໃສ່ກະດານ. ນ້ອງຊາຍໄປຊື້ມື້ວານນີ້ຈະມີສາຍໄຟອັນນີ້ ແລ້ວກະສະວິກສີດຳນີ້ ແລ້ວກະຫູສຽບຫັ້ນ ຕົວສີເຫຼືອງຫັ້ນ ເພິ່ນໄປຊື້ ໂອ້ຍ ກະແຕ່ວ່າຫຼາຍພໍສົມຄວນ. ນີ້ປະເພດເອງເລີຍ ກະຕຸກຢູ່ຫັ້ນເດີ ອ້າຍຕຸ້ຍ ກະຕຸກຢູ່ຫັ້ນເດີ ໂຕບ່ອນ ໂຕອ້າຍວ່າຊິເຮັດອັນປິດເປີດເພື່ອບໍ່ໃຫ້ຖືກນ້ຳ. ມັນມີສັງກະສີ ສັງກະສີກໍໄດ້. ມັນໃຫຍ່ເດ້ ໃຫຍ່ກວ່າ. າຈະໄດ້ແລ້ວສ່ຳນັ້ນ. ປະມານ ນະ ລົດມາ ໂອ້ ລົດຄັນນັ້ນແມ່ນມາທາງນີ້ບໍ່? ບໍ່ຮອດເນາະ ມັນຈະບໍ່ຮອດແລ້ວນະອ້າຍເອີຍ ສູງແລ້ວ. ເອີ ລົດຫັ້ນບໍ່? ໂອ້ ບໍ່ຮອດ ລົດນີ້ໄປຖົມຢູ່ລຸ່ມຫັ້ນ. ອັນນີ້ແມ່ນເຮັດສັນຍະລັກ ມັດຖົງຢາງຊີບ ເຮັດສັນຍະລັກເພື່ອຜູ້ຂັບຂີ່ແນມເຫັນວ່າທາງໜ້າມີສາຍໄຟ. ເລິກບໍ່? ມັດຊິກົກກາເຟເລີຍວ່າລວດ ມັດຕື່ນທາງ. ໂອ້ຍ ບໍ່ເລິກ ນີ້ຄິດວ່າເລິກ. ມັດໃສ່ກົກກາເຟນີ້ກໍໄດ້ຄືກັນ ແຕ່ວ່າເບື້ອງນັ້ນນີ້ເລິກ. ໜ້າຈະໄດ້ ອ້າຍຕຸ້ຍ. ຫຼືວ່າແມ່ນ ເກາະໃສ່ຫັ້ນເລີຍ ໄປພຸ້ນ. ແມ່ນໆ ເກາະໃສ່ຫຍ້າຫັ້ນນະ ເອົາອັນນີ້ລະເກາະໃສ່ໄປພຸ້ນເລີຍ. ນີ້ໆ ເກາະໃສ່ນີ້ ເກາະໃສ່ກົກງິ້ວເພິ່ນເອົາໄງ ເພາະວ່າຫຼັກກະມັນບໍ່ເລິກ ທາງເດັກນ້ອຍຂຸດໃຫ້ມື້ວານນີ້. ເອົາໄປ ເອົາເຈາະ ເຈາະກອບ. ເອົາ ລະວັງເດີ ລະວັງເດີ. ໄດ້ບໍ່? ເອົາ ຊອຍ ຊອຍ ຊອຍ. ຂ້ອຍເຊື່ອລາວຢູ່ດອກ ນ້ອງແລມໂບ້. ໄປ ເອີຍ ລະວັງເດີ ລະວັງ ລະວັງເດີ. ເອີ ຊິຊ່ຳນັ້ນລະ ໄປເລີຍແນວນັ້ນ. ບໍ່ແມ່ນຫຼຸດແລ້ວບໍ່ຫັ້ນ? ນີ້ພີ່ນ້ອງ ເອົາສາຍໄຟເກາະຢູ່ນີ້. ໄດ້ແລ້ວ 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 ລົງແລ້ວ ລົງແລ້ວ. ລະວັງເດີ ລະວັງເດີ. ໂອເຄ ພີ່ນ້ອງເອີຍ ນີ້ມາເບິ່ງ ມາຕັດພາບຢູ່ນີ້ເລີຍພີ່ນ້ອງ ຢູ່ບ່ອນທີ່ເຮົາຈະຕໍ່ໄຟ ແກະອັນນັ້ນອອກກ່ອນບໍ? ເອົານັ້ນມາ ສາຍບໍ? ມັນແຕກ ມັນປະສານ ນີ້ ໄລ່ລຸ່ມນີ້ກໍໄດ້ ນີ້ນະ ໄດ້ແລ້ວ ແຕ່ເຮົາບໍ່ຕ້ອງແກະເອງນະ ເພິ່ນມີຮູຂອງເພິ່ນເອງແຫຼະ ເປັນຫຍັງ ລອຍແປ Not. ບໍ່ຢາກຈາ ແດດເຮັດນຳບ້ານປະຈຳເລີຍ ບອກລຸໆເລໆ ຈັກຕາບອນຢູ່ໃສ. ຢູ່ໃສກໍໄດ້ຕາ ກໍໄດ້ຢູ່ຫຼັງລານ. ໂອເຄ ໜ້າຈະໄດ້ແລ້ວ ບາດນີ້ ໄດ້ແລ້ວ ໄດ້ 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 ໂອເຄ ຮຽບຮ້ອຍພີ່ນ້ອງ ໄປ ໄດ້ປະ? ເອົາ ບັດນີ້ກໍມາດຶງອັນນີ້ພີ່ນ້ອງເອີຍ ດຶງໃຫ້ມັນເຄັ່ງ ດຶງໄດ້ບໍ່? ດຶງເລີຍ ດຶງເລີຍ ໄດ້ຢູ່ບໍ່? ຄຸນໂນ ຕັກເລີຍ ຄຸນໂນເອີຍ ຢ່ອນລົງກ່ອນອ້າຍ ທາງນັ້ນມັນຄາ ແມ່ນໆໆ ເອົາລົງກ່ອນ ບໍ່ ໃຫ້ນັ້ນມັນຂຶ້ນ ຄັນຂຶ້ນແລ້ວມັນຈະ ດຶງໄປນີ້ ໄປ ຊິໄດ້ຢູ່ບໍ່ເດ້ນີ້? ບໍ່ ມັດເລີຍ ໃສ່ນີ້ເລີຍແຫຼະນີ້. ມັນມີປ່ຽນເດ້ ປ່ຽນລົງຄົວ ປ່ຽນລົງຄົວ ນະ ເອີຍ ກຳລັງຟັງຄຸງ ສາຍໄຟນີ້ ໜ້າຈະໄດ້ຕັ້ງກະດານຢູ່ນີ້ແຫຼະ ແຕ່ວ່າເວລາກາງຄືນເຮົາຈະປິດແຕ່ພຸ້ນເລີຍ ປິດແຕ່ບ້ານ ປິດແຕ່ເຮືອນຫັ້ນເລີຍ ປິດສະວິກເຮືອນເລີຍ ມັນຈະມີສະວິກອີກສະວິກໜຶ່ງພີ່ນ້ອງເອີຍ ຄັນປິດນີ້ຢ້ານເດັກນ້ອຍມາຫຼິ້ນ ແຕ່ວ່າກໍສູງຢູ່ນີ້ ກໍໜ້າຈະໄດ້ຢູ່ ເພາະວ່າສູງແລ້ວ. ສະກອດດຳ ເອົາໄປຊື້ສະກອດດຳ ສະກອດດຳ ໂອ້ ນີ້ວ່າຊ່າງໃໝ່ ແມ່ນ ອັນນີ້ບໍ່ນ້ອງຊາຍອ້າຍ ເອົາ ສະບາຍດີເດີ. ຫາລູກຫາເມຍໃຫ້ຢູ່ນີ້ ມີຢູ່ບໍ່? ຍັງໂສດບໍ່? ໂອ້ຍ ໂສດ. ເອົາ ໂສດໄປນຳກັນຊະ. ປາດ ເຈີແລ້ວພີ່ນ້ອງເອີຍ ເຈີກ່ອນຄ່ຳແລ້ວ. ແບບອັນນັ້ນກ່ອນ ນີ້ເຈີກ່ອນຄ່ຳແລ້ວ. ຄືວ່າໃຫ້ເພິ່ນຫຼຸດອອກນະ ຕອນນັ້ນຍັງມີຢູ່ເນາະ. ຍັງ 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 ຍັງ. ເຫັນບັກໃຫຍ່ເຂົາໄວ້ແຕ່ກ່ອນ. ອ້າວ ເດັກນ້ອຍຍັງບໍ່ທັນໄດ້ເອົາສະແບັງມາສົ່ງ. ສາຍພຸ້ນບໍ່ຮອດນີ້ເນາະ ກໍເອົາສາຍນີ້ໃສ່ບໍ່? ແມ່ນໆ ເພື່ອບໍ່ຢາກໃຫ້ມັນຢູ່ແຄມທາງ. ຄັນຢູ່ແຄມທາງຮູ້ສຶກວ່າມັນບໍ່ຢາກໂອເຄປານໃດ ເດັກນ້ອຍຫຼາຍ. ເຮົາກໍຕ້ອງມາໄວ້ສະວິກເຮົານີ້ ມາໄວ້ຢູ່ບ່ອນທີ່ກະຕ໊ອບເຮົາເລີຍ ສະວິກ. ເອົາ ພີ່ນ້ອງເອີຍ ທາງເພິ່ນແບ່ງວຽກແດ່ ທາງອ້າຍຕຸ້ຍນີ້ກະເຮັດກ່ຽວກັບໄຟ ກ່ຽວກັບເຫຼັກມື້ນີ້ ທາງອ້າຍແນງ ອ້າຍແດງ ແລ້ວກະມີອ້າຍຜູ້ໜຶ່ງອີກທີ່ມາຕື່ມ ຂຸດຂຸມ. ມັນບໍ່ລົ້ມຕິ? ສະກອດຢູ່ນີ້ເດີ. ຮຽບຮ້ອຍພີ່ນ້ອງ. ແລ້ວແຕ່ພຸ້ນກໍມາຕໍ່ສາຍນີ້ພີ່ນ້ອງ ເພາະວ່າສາຍນີ້ມັນສັ້ນ 50 ແມັດ ແລ້ວກະກ່ຽວໄປກ່ຽວມາ. ເອະ ແຄນ ແຄນ ບໍ່ເປີດເດີໄຟເດີ ຕະປັດເຈີງເດີ ເສັງເອີຍ ຫ້າມລົງໄປເປີດເດ້. ເອົາ ພີ່ນ້ອງເອີຍ ບ່າວຕູນມາເບິ່ງຄວາມປອດໄພຢູ່ນີ້ ກໍຄືຢ້ານເດັກນ້ອຍລົງໄປເປີດສະວິດ ແລ້ວອ້າຍເພິ່ນຢູ່ພຸ້ນ ບ່າວຕູນກໍສົ່ງສັນຍານແຕ່ນີ້ ພີ່ນ້ອງເອີຍ ນີ້ ອ້າຍເພິ່ນກໍຕໍ່ສາຍໄຟ. ບ່າວຕູນມາປະຈຳການຢູ່ນີ້ ຢ້ານວ່າເດັກນ້ອຍລົງເປີດ ເດັກນ້ອຍ ຫຼືວ່າຜູ້ໃຫຍ່ລົງໄປເປີດສະວິດຂຶ້ນ ເວົ້າເລື່ອງຄວາມສ່ຽງນີ້ ໂອ້ຍ ແລ້ວໆ ອ້າຍ ລອງເລີຍ. ໃຫ້ທາງອ້າຍເພິ່ນລອງກ່ອນ ພີ່ນ້ອງ ວ່າໄຟໄດ້ຫຼືບໍ່. ບໍ່ໄດ້ບໍ່? ພໍດີນັກຮຽນກຳລັງເລີກເລີຍ ພີ່ນ້ອງເອີຍ. ໂທ້ ນີ້ ນັກຮຽນກຳລັງເລີກມາແຕ່ໂຮງຮຽນ. ໂອ້ ຄິດຮອດສະໄໝຮຽນແຕ່ກີ້ເດ້ເນາະ ເນາະ. ແບບນີ້ແຫຼະ ສະໄໝເຮົາແຕ່ກີ້. ໄປ ພີ່ນ້ອງ ໄປຖາມທາງອ້າຍເພິ່ນວ່າໄດ້ແລ້ວຍັງ. ໄດ້ຮຽບຮ້ອຍເນາະ. ມີທໍ່ ມີກະປຸ້ຍຈັກໜ່ວຍໜຶ່ງ ລົງມາຕັດນີ້ເນາະ. ໂອເຄ ແຕ່ວ່າໄຟໄດ້ຮຽບຮ້ອຍແລ້ວ ແຕ່ຢາກໃຫ້ອ້າຍເພິ່ນລອງ. ໃສ່ລອງເບິ່ງອ້າຍ. ມາເບິ່ງຊິ ເຈົ້ານີ້ບັດໃຫຍ່ ເຈົ້າເປັນເຈົ້ານາຍແລ້ວ. ມັນບໍ່ຢູ່ຕອງກາງນີ້ ຈັບໄປໝົດແລ້ວ. ລະວັງເດີ. ໂລໂກ້ນີ້ບໍ່ນີ້ຄືເດ້. ຢ້ານເຕະຝຸ່ນຄືນ້ອງແດ່. ໂອເຄແລ້ວ ນີ້ກໍຊິເຕະຝຸ່ນຈັ່ງໃດ? ເຕະຝຸ່ນແລ້ວນີ້. ໂອ້ ໄດ້ແລ້ວ. ແຕ່ວ່າສາກໄຟ ສາກໂທລະສັບ ສາກຫຍັງໄດ້ເບິດແລ້ວບັດນີ້. ໂອເຄ ພີ່ນ້ອງ ຖືວ່າສຳເລັດການແລ່ນໄຟມື້ນີ້. ຊົມເຊີຍທາງອ້າຍຕຸ້ຍເພິ່ນ. ເພິ່ນກໍມີຄວາມສາມາດຫຼາກຫຼາຍ ພີ່ນ້ອງ ບໍ່ວ່າທັງເປັນທາງຊ່າງເຮັດເຮືອນ ຊ່າງແລ່ນໄຟກໍໄດ້. ຊົມເຊີຍ ຊົມເຊີຍ ສຸດຍອດ ສຸດຍອດ ເກັ່ງຫຼາຍ. ທາງນີ້ກໍຊົມເຊີຍຄືກັນ ທາງນີ້. ເອີຍ ມື້ແລງກິນເຫຼົ້າເດີ ກັບ 10 ເຮົາ. ບ່າວຕູນເພິ່ນຊິຊື້ດອກຈັກປອງໜຶ່ງ ແກ້ເມື່ອຍ. ເພິ່ນບໍ່ກິນເຫຼົ້າ. ບໍ່ກິນເຫຼົ້າ? ບໍ່. ໂອ້ຍ ກໍແມ່ນຮັກຄົນຜິດແລ້ວ ຄິດວ່າຖືກ. ເຂົາບໍ່ກິນເຫຼົ້າ. ເພິ່ນເຄີຍກິນມື້ກີ້ນີ້ ນ້ຳຕ້າວ ນ້ຳຄໍ້. ໂອ້ ເພິ່ນກິນ. ເຫຼົ້າກໍບໍ່ກິນ. ດຽວນີ້ເພິ່ນເຊົາແລ້ວ. ບໍ່ກິນ. ແບບທຳມະຊາດເນາະ. ໄດ້. ທຳມະຊາດກໍບໍ່ກິນ. ເອົາ ມາເບິ່ງທາງນີ້ພີ່ນ້ອງເອີຍ. ໂອ້ ນີ້ ແຕ່ວ່າຂຸດເລິກຈົນຮອດດິນເກົ່າ. ມັນມີອຸປະສັກພີ່ນ້ອງເອີຍນີ້. ປາດ ຂີ້ຫີນນີ້ອອກບໍ່ໄດ້ເລີຍ ມີອຸປະສັກ. ນີ້ ເຫຼັກງັດບໍ່? ເຫຼັກງັດ ເຫຼັກງັດຕົວມື້ວານນີ້ ນີ້ ດຽວຊິໄປເບິ່ງໃຫ້. FC ອ້າຍແດງມາເບິ່ງເບິດແນ່ ຫຼາຍເນາະ FC ແດງເນາະ. ເບິ່ງເດີ ເບິ່ງເດີ ຜູ້ໃດຮຽນຮູ້ ຮຽນຈົບມາໄປຮຽນສ້ອມຊ່າງເດີ. ມີວຽກເຮັດເດີຊ່າງ ເຫັນບໍ່ນີ້? ບໍ່ໄດ້ຮຽນ ໄດ້ບໍ່ຫຼວງບໍ່ຫຼາຍ ບໍ່ໄດ້ຮຽນ. ຢາກເຮັດຄວາມລາວ ເຮັດຄວາມລາວ ເຮັດເລີຍ ກໍໄດ້. ອັນບໍ່ເປັນກໍປາກພາສາພໍ່ກໍໄດ້. ຢາກຈັ່ງຊິຮຽນເລີຍ ລູກກໍຢາກຮຽນເລີຍຄືກັນ ບໍ່ໄດ້ຮູ້. ບໍ່ໄດ້ແຕກຕ່າງດອກ ພາສາກັບບ້ານນາລີງກັນ. ມັນຮູ້ບໍ່ລະ ພາສາກະຕູຄືກັນ. ມັນຮູ້ບ່ອນບໍ່. ເອົາ ພີ່ນ້ອງເອີຍ ກະຊິໄດ້ເດີນທາງເດີພີ່ນ້ອງເດີ. ບໍ່ຮູ້ວ່າບ່າວນົງເພິ່ນຊິມາທາງນີ້ຫຼືບໍ່ພີ່ນ້ອງເນາະ. ດຽວຈົບຄລິບນີ້ ບ່າວຕູນກະຊິຕິດຕໍ່ຫາເພິ່ນ ກະຊິໄປທາງນັ້ນນຳກັນເລີຍບໍ່ ຫຼືວ່າຈັ່ງໃດ. ປານນີ້ເພິ່ນຍັງບໍ່ທັນໄດ້ມາເທື່ອ. ເອົາເຫຼັກສະແລງໄປໃຫ້ທາງຊ່າງເພິ່ນສະດວກໃນການເອົາຫີນອອກ. ກໍຢ່າລືມຕິດຕາມພີ່ນ້ອງເນາະ ກະໃນໜຶ່ງວັນມື້ນີ້ ທາງທີມງານເຮົາໄດ້ໄປໃສແດ່. ທາງບ່າວຕູນເອງກະ ຖືວ່າມື້ນີ້ໄດ້ອອກໄປທາງນອກແດ່ ເພາະວ່າທາງຊ່າງເພິ່ນກະຢ່າງທີ່ບ່າວຕູນເວົ້າເມື່ອກີ້ນີ້ ເພິ່ນຮູ້ເບິດແລ້ວວ່າແນວໃດແນວໃດ ເຮົາມີແຕ່ບອກແບບນີ້ແບບນີ້ ເພິ່ນເຮັດ. ດຽວມື້ແລງບ່າວຕູນກໍຊິມາອັບເດດອີກຄັ້ງໜຶ່ງ ວ່າເພິ່ນເຮັດແລ້ວຫຼືບໍ່ເນາະ ຖ້າໄດ້ມາໄວນະ. ເອົາ ອ້າຍແນງ ຂຸດເລີຍ ບໍ່ຄຳ ຂອບໃຈ ໂດຍ ອັນນັ້ນ ໄດ້ໄມ້ຈິ້ມແຂ້ວ ໄດ້ເຫຼັກຈິ້ມແຂ້ວແລ້ວ ໄດ້ເຫຼັກຈິ້ມແຂ້ວແລ້ວຫັ້ນນະ ອ້າຍແນງ. ເອີ ເຕີ ເພິ່ນທາງຊ່າງເພິ່ນກິນເຂົ້າ ເພິ່ນວ່າຍັງບໍ່ທັນໄດ້ກິນເຂົ້າເຊົ້າ. ເປີດແລ້ວບໍ່? ຊຸມເບິ່ງທາງຊ່າງເພິ່ນກິນເຂົ້າ. ອ້າວ ໂອເຄ ພີ່ນ້ອງເອີຍ ໂອເຄ ແດງ ມີແຕ່ວ່າມີຫຍັງກໍໂທໃສ່ເດີ. ເຈົ້າ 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 ເຈົ້າ. ນ້ອງກໍຊິໄດ້ໄປທາງພຸ້ນລະ ທາງບ້ານອ້າຍຫັ້ນລະ ໄປຫານ້ອງລອຍ. ມີຫຍັງອ້າຍກໍໂທໃສ່. ໂອເຄ. ບໍ່ຄົບບໍ່ພໍຫຍັງກໍໂທບອກ ຫຼືວ່າຢາກຈະ ສົມມຸດວ່າ ເຮັດຄືມື້ວານນີ້ແຫຼະ ຊິເຮັດແບບນີ້ ຢ້ານເຮັດແລ້ວມັນບໍ່ຖືກໃຈນ້ອງຫັ້ນນະ ກໍໂທຖາມແບບນັ້ນຫັ້ນນະ. ມັນກໍຄືຊິຖືກແລ້ວວ່າ ເຮົາວາງແຜນຮຽບຮ້ອຍ. ແມ່ນໆ ບັດນີ້ນີ້ກໍຊິຖືກຢູ່. ແມ່ນ ນ້ອງກໍຊິໄດ້ອອກໄປທາງນັ້ນ. ແຕ່ວ່າມື້ແລງນ້ອງກໍຈຶ່ງມາໃໝ່. ຖ້າແມ່ນມາໃໝ່ ເຮົາກໍຕ້ອງໄດ້ມາບ້ານນັ້ນແຫຼະ ຄັນໄດ້ມາທັນເດ້. ຄັນບໍ່ທັນກໍມີແຕ່ວ່າເຄື່ອງຂອງກະ ໄປມ້ຽນເອງ. ໂດຍ ກະຮູ້ແລ້ວບ່ອນມ້ຽນຢູ່ເຮືອນນ້ອງຫັ້ນ. ມີແຕ່ຊິຖາມ. ໂດຍ. ແມ່ເພິ່ນຢູ່ຫັ້ນແຫຼະ. ໂດຍ ຖາມແມ່ເລີຍກໍໄດ້ ຫຼືຖາມອ້າຍນ້ອງກໍໄດ້ ຖ້າເຫັນຢູ່ຫັ້ນ. ເປັນຫຍັງ? ຖ້ານ້ອງມາບໍ່ທັນເດີ. ເຈົ້າ ເຈົ້າ ເຈົ້າ. ຖ້າມາທັນກໍນ້ອງຊິມາມ້ຽນໃຫ້. ເຈົ້າ ເຈົ້າ ເຈົ້າ. ໂດຍ ແຕ່ຈັ່ງຊັ້ນນະເດ້. ໂອເຄ ໂອເຄ. ໂດຍ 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 ໂດຍ. ໂອເຄ ພີ່ນ້ອງເນາະ ກະຖືວ່າຕອນເຊົ້າມື້ນີ້ ໃນຕອນເຊົ້າມື້ນີ້ກະຖືວ່າຄວາມຄືບໜ້າກະບໍ່ມີຫຍັງຫຼາຍ ມີແຕ່ແລ່ນສາຍໄຟໃຫ້ເພິ່ນ ສາຍໄຟໃຫ້ທາງອ້າຍ ທາງທີມງານຊ່າງ. ແລ້ວກະນ້ຳເດີ ແດງ ຖ້າຢາກລ້າງໜ້າລ້າງຕາກະນ້ຳມັນນີ້ເລີຍເດີ ນ້ຳນີ້ເລີຍ. ຢູ່ເຮືອນລາວນີ້ບໍ່? ໂດຍ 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 ນ້ຳນີ້ແຫຼະ ນ້ຳກອກຫັ້ນ ໃສ່ເລີຍ ນ້ອງລົມກັບເພິ່ນເປັນທີ່ຮຽບຮ້ອຍແລ້ວ. ໂອເຄເນາະ ສຳລັບມື້ນີ້ ຕອນເຊົ້າມື້ນີ້ ທາງຊ່າງແດງເພິ່ນກໍມາດຳເນີນຄືເກົ່າ ມາຂຸດຂຸມ ແລ້ວກໍມາແລ່ນສາຍຟອກສາຍໄຟ ເພື່ອສະດວກສະບາຍໃນການຕັດເຫຼັກ. ວຽກຕໍ່ໄປຂອງເພິ່ນກໍຄືທາງຊ່າງຕຸ້ຍຈະຕັດເຫຼັກເລີຍ ເພື່ອຈະໄດ້ປະກອບຢູ່ໃນນີ້ແຫຼະ ເພື່ອໄດ້ເທໄດ້ຫຍັງ. ມີແຕ່ວ່າບ່າວຕູນກໍຊິໄດ້ເດີນທາງໄປຫານ້ອງລອຍເພິ່ນ ກໍຊິໄດ້ໂທຫາທີມງານ ແລ້ວກໍຊິຖາມທາງນ້ອງບອງເພິ່ນ ເພິ່ນສະດວກໄປນຳບໍ່? ກໍຢາກໃຫ້ນ້ອງເພິ່ນໄປນຳຫັ້ນລະ. ຖ້ານ້ອງເພິ່ນສະດວກກໍຊິໄດ້ໄປນຳກັນເນາະ. ກໍຢ່າລືມຕິດຕາມຕອນຕໍ່ໄປພີ່ນ້ອງ ກໍຄືຊ່ວງຕໍ່ໄປເນາະ. ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບທີ່ນີ້ກ່ອນ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາ. ເອົາ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ. ອັນນ່າ ຄວາມຈຳໂທລະສັບບ່າວຕູນເຕັມແລ້ວ ຈົນລືມລົບຊ້ຳ.